ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນມື້ນີ້ ເຮົາບຸນປອນ ພົມມະຈັກ ໂທລະພາບຈາກທາງໂທລະພາບກອງທັບປະຊາຊົນລາວ ຈະໄດ້ນຳພາບັນດາທ່ານມາຕິດຕາມຮັບຊົມການປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງມື້ນີ້ໄດ້ປາຖະກະຖາຢູ່ທີ່ສະໂມສອນກົມໃຫຍ່ການເມືອງກອງທັບ. ທ່ານຜູ້ຊົມ, ພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນ ແລະ ເປັນຕົວແທນທີ່ຈົງຮັກພັກດີຕໍ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວ, ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຕໍ່ຊາດລາວທັງຊາດ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມພາບບັນຍາກາດໃນການປາຖະກະຖາໃນຄັ້ງນີ້. ພັກເຮົາເຕົ້າໂຮມລາວຄືນມາໃໝ່, ລາວເໜືອກາງໃຕ້ ໂຮມແຮງໃຈສະໝັກສະໝານ. ການຈັດຕັ້ງປາຖະກະຖາໄດ້ຈັດຂຶ້ນໃນວັນທີ 20 ມີນານີ້ ໂດຍການເປັນປະທານ ແລະ ປາຖະກະຖາຂອງສະຫາຍພົນຕີ ວົງສອນ ອິນປັນພິມ ກຳມະການຄະນະປະຈຳພັກກະຊວງ, ເລຂາຄະນະພັກອົງການກົມໃຫຍ່, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຕາງໜ້າສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ກົມ, ກອງ, ຫ້ອງການອ້ອມຂ້າງກະຊວງ ແລະ ພະນັກງານສະມາຊິກພັກເຂົ້າຮ່ວມ. ກ່ອນພິທີທາງການໄດ້ຮັບຊົມການສະແດງສິລະປະວັນນະຄະດີຈາກກອງສິລະປະກອງທັບ, ເຊິ່ງມີເນື້ອຮ້ອງທຳນອງເນື້ອໃນສ່ອງແສງເຖິງການເຕີບໃຫຍ່, ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີຜ່ານມາ. ຈາກນັ້ນ, ສະຫາຍພົນຕີ ວົງສອນ ອິນປັນພິມ ໄດ້ຍົກໃຫ້ເຫັນປະຫວັດຂະບວນວິວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວໃນທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20 ເປັນໄລຍະທີ່ລັດທິທຶນນິຍົມໄດ້ຂະຫຍາຍຕົວກາຍເປັນລັດທິຈັກກະພັດ. ພວກເຂົາໄດ້ຍຶດເອົາບັນດາປະເທດທີ່ອ່ອນນ້ອຍເປັນຫົວເມືອງຂຶ້ນ ແລະ ເຄິ່ງຫົວເມືອງຂຶ້ນ. ບັນດາປະຊາຊາດຢູ່ແຫຼມອິນດູຈີນ, ລາວ, ຫວຽດນາມ ແລະ ກຳປູເຈຍ ໄດ້ຖືກຈັກກະພັດລ່າເມືອງຂຶ້ນແບບເກົ່າຮຸກຮານ ແລະ ຍຶດຄອງເອົາເປັນຫົວເມືອງຂຶ້ນ. ສຳລັບປະເທດລາວເຮົາ ນັບແຕ່ປີ 1893 ພວກລ່າເມືອງຂຶ້ນແບບເກົ່າໄດ້ເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນ. ພວກເຂົາໄດ້ດຳເນີນການກົດຂີ່ຂູດຮີດປະຊາຊົນລາວບັນດາເຜົ່າຢ່າງແສນສາຫັດ ແລະ ໂຫດຮ້າຍປ່າເຖື່ອນ. ຍ້ອນປະຊາຊົນລາວບັນດາເຜົ່າທົນຕໍ່ການກົດຂີ່ຂົ່ມເຫງບໍ່ໄດ້, ຈຶ່ງພາໃຫ້ເກີດມີຂະບວນການຕໍ່ສູ້ຕ້ານກັບຈັກກະພັດລ່າເມືອງຂຶ້ນແບບເກົ່າເປັນແຕ່ລະໄລຍະ. ຂະບວນການຕໍ່ສູ້ແຕ່ລະຄັ້ງລ້ວນແຕ່ບໍ່ໄດ້ຮັບໄຊຊະນະ ແລະ ຖືກປາບປາມໃຫ້ສະຫຼາຍຕົວໄປ, ຍ້ອນຂາດແນວທາງການຕໍ່ສູ້, ຂາດການນຳພາຢ່າງຖືກຕ້ອງ. ຕໍ່ມາວັນທີ 22 ມີນາ 1955 ໄດ້ປະກາດການສ້າງຕັ້ງພັກປະຊາຊົນປະຕິວັດລາວຂຶ້ນ ໂດຍການສືບທອດພາລະກິດຈາກພັກຄອມມູນິດອິນດູຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງໃນການນຳພາກໍ່ຕັ້ງ. ພັກໄດ້ຖືເອົາລັດທິມາກເລນິນສົມທົບໃສ່ພາກປະຕິບັດຕົວຈິງຂອງການປະຕິວັດລາວ ເປັນພື້ນຖານແຫ່ງຄວາມຄິດ ແລະ ເປັນເຂັມທິດຊີ້ທາງໃຫ້ແກ່ການກະທຳຂອງພັກ. ພາຍຫຼັງໄດ້ຮັບການສ້າງຕັ້ງຂຶ້ນ, ພັກໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າ ຕໍ່ສູ້ເພື່ອພາລະກິດປົດປ່ອຍຊາດ, ຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່ຢ່າງລະອິດລະອ້ຽວ, ຂ້ຽວຂາດສະຫຼາດສ່ອງໃສ, ຈົນສາມາດນຳພາກອງທັບ ແລະ ປະຊາຊົນລາວ ສຳເລັດການປະຕິວັດຊາດປະຊາທິປະໄຕ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ພາຍຫຼັງພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນ, ຕະຫຼອດໄລຍະສ້າງຕັ້ງຕໍ່ສູ້ເຕີບໃຫຍ່ຂະຫຍາຍຕົວ ແລະ ນຳພາການປະຕິວັດ 70 ປີຜ່ານມາ, ພັກຍາມໃດກໍຮັກສາໄດ້ຄຸນທາດການເມືອງ, ທາດແທ້ປະຕິວັດວິທະຍາສາດ, ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອອັນດີງາມຂອງພັກຂອງຊາດ ແລະ ຈຸດພິເສດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພັກໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍຕໍ່ອຸດົມການສັງຄົມນິຍົມ, ດ້ວຍການສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ, ສົມແລ້ວທີ່ເປັນກຳລັງຫຼັກແຫຼ່ງນຳພາໃນທົ່ວລະບົບການເມືອງປະຊາທິປະໄຕປະຊາຊົນ. ຜົນງານ ແລະ ໄຊຊະນະທີ່ຍາດມາໄດ້ນັ້ນ, ພວກເຮົາສຸດທີ່ມີຄວາມເອກອ້າງທະນົງໃຈຕໍ່ທາດແທ້ອັນດີງາມ, ມູນເຊື້ອວີລະຊົນ ແລະ ປະຫວັດສາດອັນສະຫວ່າງໄສວຂອງພັກ. ສະບາຍດີ, ຂ້າພະເຈົ້າ ພົນຈັດຕະວາ ນາງ ທອງສີ ວົງພະຈັນ, ຫົວໜ້າກົມຮັກສາສຸຂະພາບສູນກາງ, ຫ້ອງວ່າການກະຊວງປ້ອງກັນປະເທດ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຊຶ່ງເປັນວັນທີ່ມີຄວາມໝາຍສຳຄັນຍິ່ງໃນຊີວິດການເມືອງຂອງທົ່ວພັກ, ທົ່ວ ລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ. ຕະຫຼອດໄລຍະ 70 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ພັກໄດ້ນຳພາປະເທດຊາດສຳເລັດໜ້າທີ່ການເມືອງເປັນຂັ້ນໆມາ, ຄືໃນໄລຍະຕໍ່ສູ້ປົດປ່ອຍຊາດ, ພັກໄດ້ນຳພາປະຊາຊົນລາວ, ປວງຊົນລາວທັງຊາດ ຕໍ່ສູ້ຕ້ານກັບພວກຮຸກຮານຕ່າງດ້າວ ແລະ ໄດ້ຮັບໄຊຊະນະເປັນຂັ້ນໆມາ ຈົນມາຮອດວັນທີ 2 ທັນວາ 1975 ກໍໄດ້ຮັບປະກາດເອກະລາດຢ່າງສະຫງ່າງາມ. ຫຼັງຈາກນັ້ນມາ ປະເທດຊາດເຮົາກໍໄດ້ສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ນຳພາປະເທດຊາດພວກເຮົາເດີນຕາມເສັ້ນທາງສັງຄົມນິຍົມ ແລະ ກໍໄດ້ຮັບການພັດທະນາເປັນກ້າວໆມາຢ່າງຮອບດ້ານ ເຂັ້ມແຂງ, ບໍ່ວ່າທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍໄດ້ມີການພັດທະນາ ແລະ ກະກ້າວຂຶ້ນຢ່າງບໍ່ຢຸດຢັ້ງ. ສະນັ້ນ ເນື່ອງໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນເປັນຢ່າງຍິ່ງຕໍ່ບັນດາທ່ານການນຳ ທຸກຍຸກທຸກສະໄໝເນາະ, ບໍ່ວ່າໃນສະໄໝກ່ອນ ກໍຄືໃນສະໄໝປັດຈຸບັນ ທີ່ເພິ່ນໄດ້ສະຫຼະເລືອດເນື້ອເຫື່ອແຮງ ນຳພາປະເທດຊາດຂອງພວກເຮົາກ້າວຂຶ້ນຈົນເຖິງຈຸດນີ້ ແລະ ຂໍອວຍພອນໃຫ້ບັນດາທ່ານການນຳພັກລັດ ຈົ່ງສືບຕໍ່ຊີ້ນຳນຳພາປະເທດຊາດຂອງພວກເຮົາກ້າວຂຶ້ນ. ຂໍໃຫ້ບັນດາທ່ານການນຳລະດັບສູງຂອງພັກລັດທຸກທ່ານ ນັບທັງອະດີດ ແລະ ປັດຈຸບັນ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດ ແລະ ມີຜົນສຳເລັດໃນໜ້າທີ່ການງານ. ຂໍໃຫ້ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ ແລະ ອວຍພອນບັນດາສະມາຊິກພັກຢູ່ໃນທຸກຂົງເຂດເນາະ, ອວຍພອນການນຳນັບແຕ່ສູນກາງລົງຮອດທ້ອງຖິ່ນ ຈົ່ງພ້ອມກັນສືບຕໍ່ມູນເຊື້ອຂອງພັກປະຊາຊົນປະຕິວັດລາວ, ສືບຕໍ່ພາລະກິດທີ່ພັກລັດມອບໝາຍໃຫ້ພວກເຮົາ ໃຫ້ປາກົດຜົນເປັນຈິງ. ເຈົ້າ ທ່ານຜູ້ຊົມ ເຊິ່ງວ່າມາຢູ່ໃນປັດຈຸບັນນີ້ ການປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ກໍໄດ້ໝົດລົງພຽງເທົ່ານີ້. ເຊິ່ງວ່າພາບບັນຍາກາດທີ່ບັນດາທ່ານໄດ້ເຫັນໄປນັ້ນ ກໍຈະໄດ້ມີທັງການສະແດງ ແລະ ກໍການປາຖະກະຖາຂອງທ່ານປະທານ. ທ່ານຜູ້ຊົມ ພັກປະຊາຊົນປະຕິວັດລາວແມ່ນກຳເນີດເກີດຂຶ້ນໃນວັນທີ 22 ມີນາ 1955 ຫາ 22 ມີນາ 2025 ນີ້ຄົບຮອບ 70 ປີ. ເຊິ່ງວ່າໃນຍານທາງຂອງການເຕີບໃຫຍ່ຂະຫຍາຍຕົວນັ້ນ ກໍໄດ້ມີການນຳພາຊີ້ນຳໃຫ້ກອງທັບຂອງເຮົາກໍໄດ້ມີການເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ ແລະ ນຳພາທົ່ວປວງຊົນລາວທັງຊາດກ້າວຂຶ້ນສູ່ຢ່າງບໍ່ຢຸດຢັ້ງ. ເຊິ່ງວ່າປັດຈຸບັນນີ້ເວລາຂອງການນຳສະເໜີກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.